ທີ່ກອງປະຊຸມສະຫຼຸບວຽກງານກວດກາປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງກົມກວດກາກະຊວງວັດທະນະທຳ ແລະ ການທ່ອງທ່ຽວ, ເຊິ່ງໄດ້ຈັດຂຶ້ນໃນວັນທີ 2 ເມສາ 2026 ທີ່ນະຄອນຫຼວງວຽງຈັນ. ກອງປະຊຸມພາຍໃຕ້ການເປັນປະທານຂອງສະຫາຍນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ໃຫ້ກຽດເຂົ້າຮ່ວມຂອງສະຫາຍ ຄຳໄລ ສີປະເສີດ ຮອງປະທານກວດກາສູນກາງພັກ, ສະຫາຍ ຄຳເພົ້າ ພັນນະວົງ ຫົວໜ້າກົມກວດກາກະຊວງວັດທະນະທຳ ແລະ ການທ່ອງທ່ຽວ, ພ້ອມດ້ວຍໜ່ວຍງານທີ່ກ່ຽວຂ້ອງ. ສະຫາຍນາງ ສວນສະຫວັນ ວິຍະເກດ ໄດ້ກ່າວວ່າ ວຽກງານກວດກາແມ່ນພາລະບົດບາດຕົ້ນຕໍໃນການນຳພາຊີ້ນຳຂອງພັກ ແລະ ຄຸ້ມຄອງຂອງລັດ. ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ໄດ້ກຳນົດວ່າ ພັກເຮົາຍາມໃດກໍຖືເອົາວຽກງານກວດກາຕິດພັນກັບວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເປັນໜຶ່ງໃນພາລະບົດບາດ ແລະ ແບບແຜນການນຳພາຂອງພັກ. ບໍ່ມີການກວດກາ ກໍໝາຍຄວາມວ່າບໍ່ມີການນຳພາ. ເຊິ່ງໃນປີ 2026 ນີ້ເປັນປີເລີ່ມຕົ້ນໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກໍຄືແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຈຶ່ງມີຄວາມຈຳເປັນຕ້ອງໄດ້ຮັບການປະຕິບັດຢ່າງແຂງແຮງໃນຂົງເຂດວຽກງານກວດກາ. ໃນ 1 ປີຜ່ານມາ, ຄະນະພັກ, ຄະນະພັກຮາກຖານ, ຄະນະໜ່ວຍພັກ, ລັດວິສາຫະກິດ ພ້ອມດ້ວຍສະມາຊິກພັກ, ພະນັກງານລັດຖະກອນທົ່ວກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ດຳເນີນການເຄື່ອນໄຫວວຽກງານຕາມພາລະບົດບາດຂອງຕົນຢ່າງຫ້າວຫັນ, ສຸມໃສ່ວຽກງານຕາມມະຕິຂອງສະພາແຫ່ງຊາດ, ປະຕິບັດການກວດກາຕາມປາກົດການການລະເມີດຄຳຮ້ອງ, ຄຳສະເໜີ ຕາມການຕົກລົງມອບໝາຍຂອງຂັ້ນເທິງ ແລະ ກອງປະຊຸມຄັ້ງນີ້ແມ່ນໄດ້ພ້ອມກັນລົງເລິກຄົ້ນຄວ້າ, ປຶກສາ ແລະ ປະກອບຄຳຄິດຄຳເຫັນຕໍ່ຮ່າງບົດສະຫຼຸບຕີລາຄາການເຄື່ອນໄຫວວຽກງານຕິດຕາມກວດກາພັກ, ກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ວຽກງານຄົ້ນຄວ້າພິຈາລະນາຄຳຮ້ອງຄຳສະເໜີ, ການຕິດຕາມ, ການກວດກາ, ການແກ້ໄຂ, ຜົນຂອງການກວດກາ ແລະ ໄດ້ຮັບຟັງການສະເໜີ ແລະ ແນະນຳບາງເນື້ອໃນເອກະສານທີ່ສຳຄັນຈຳນວນໜຶ່ງ ເພື່ອເປັນບ່ອນອີງໃຫ້ຄະນະກວດກາໃນການຈັດຕັ້ງປະຕິບັດວຽກງານຂອງຕົນ. ພ້ອມນີ້ກອງປະຊຸມຍັງໄດ້ຮັບຟັງການລາຍງານຫຍໍ້ກ່ຽວກັບການເຄື່ອນໄຫວວຽກງານກວດກາປະຈຳປີ 2025, ວຽກງານກວດກາ ແລະ ທິດທາງແຜນການປະຈຳປີ 2026 ແລະ ຮັບຟັງບົດສະຫຼຸບການກໍ່ສ້າງໜ່ວຍພັກ, ສະມາຊິກພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການປີ 2026, ພ້ອມທັງຮັບຟັງການເຜີຍແຜ່ເອກະສານກວດກາ ແລະ ຕ້ານການສໍ້ລາດບັງຫຼວງ ແລະ ຮັບຟັງທິດຊີ້ນຳຈາກຮອງປະທານກວດກາສູນກາງພັກ ເພື່ອເປັນທິດເຍືອງທາງໃນການຈັດຕັ້ງປະຕິບັດວຽກງານກວດກາໃນຕໍ່ໜ້າໃຫ້ມີປະສິດທິພາບ ແລະ ປະສິດທິຜົນ.